ໄດ໋. ຫັ້ນນະເນາະ. ຕັ້ງກ້ອງແລ້ວນັ່ງຖ່າຍ ບໍ່ເຄີຍ. ບໍ່ມີ. ຄືເຮົາຮູ້ວ່າແບບບໍ່ມີໃຜດອກເບິ່ງເຮົາເນາະ ບໍ່ມີໃຜນະຈະເບິ່ງເຮົານະ ເວົ້າກັນ. ບໍ່ມີ. ກໍເລີຍເວົ້ານ້ອງວ່າ ບໍ່ມີວຽກແລ້ວຖ່າຍເຈົ້າຂອງ ບໍ່ມີໃຜຢາກເບິ່ງດອກເຮົາ. ກິນເຂົ້າເຮົາຍັງບໍ່ໄດ້ຖ່າຍ. ພຸ້ນ ເຂົາຢາກເບິ່ງແບບເຮົາໄປຖ່າຍນ້ອງສາລີບໍ່ ນ້ອງບອງບໍ່ ນ້ອງກະເດີຍບໍ່ ຕະຫຼອດ ພຸ້ນ ເຂົາຢາກເບິ່ງພວກນ້ອງພຸ້ນ ເຮົານີ້ເຂົາບໍ່ເບິ່ງດອກ. ສູງສຸດເຮົາຖ່າຍເຈົ້າຂອງຕອນກິນເຂົ້າ ໝົດ ກິນເຂົ້າຢູ່ເຮືອນນ້ອງສາລີ ກິນເຂົ້າກິນໝີ່ນະ. ກິນໝີ່. ສຸດແລ້ວຫັ້ນ. 1000 ຄົນ. ຄົນເບິ່ງກັນນັ້ນ. ເພາະວ່າ 1000 2000 ເພິ່ນກໍເບິ່ງເຮົາຢູ່ ເຮົາເອງນະ ຄິດເອງ ແຕ່ເພິ່ນກໍເບິ່ງຢູ່ເນາະ. ເຮົາຖ່າຍເຮົາເອງ ຄົນເບິ່ງ ແຕ່ວ່າກໍ ໂອເຄນະ. ພວກອ້າຍເກີດມາກໍຍ້ອນບ່າວຕຽງເພິ່ນ ແລ້ວກໍນ້ອງເດີມ ແລກໆເນາະ. ແລ້ວກໍອ້າຍນ້ອຍໄດ໋ ແລ້ວກໍນ້ອງສາລີ ນ້ຳບອງ ແລ້ວນ້ອງກະເດີຍ ຈັ່ງນີ້ແຫຼະ ພວກອ້າຍເກີດໄດ໋. ຄົນ FC ເພິ່ນເດ້ ມາຕິດຕາມມາເບິ່ງ. FC ເຮົາເດ້. FC ເຮົາ ເວົ້າແລ້ວເຮົາບໍ່ມີ FC. FC ຢູ່ ແຕ່ວ່າເຮົາແບບເຮົາເປັນຜູ້ເຊື່ອ ສ່ວນນັ້ນຊື່ນະ. ເປັນສະພານ. ເປັນສະພານ ສະພານ. ແຕ່ວ່າເພິ່ນ ແຕ່ເຮົາຖ່າຍເຮົາເອງນີ້ກະມີຢູ່ ເປັນວ່າ FC ເພິ່ນກະມີຢູ່ປະມານ 1000 2000. ຢູ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ມື້ນີ້ຊິເຂົ້າມາກະເຈີທີມງານ ທີມງານອ້າຍບ່າວຕູນ ບ່າວເຈັບ ບ່າວນົງ ນ້ອງອ້າຍເມກ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ເບິດສູ່ຄູ່ສູ່ຄົນ. ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ເປີດຄລິບກໍຊິຖາມທາງອ້າຍໆເພິ່ນພີ່ນ້ອງເອີຍ ເລື່ອງບ້ານນ້ອງຈັນທະນາວ່າໄປຮອດໃສແລ້ວພີ່ນ້ອງເອີຍ. ເພາະວ່າຍັງ ບ່າວສາຍຍັງບໍ່ທັນໄດ້ຮູ້ ເພາະວ່າມາແຕ່ ມາກະມາຖ່າຍແຕ່ນ້ອງພິນ ນ້ອງຈັນທະນາພີ່ນ້ອງເອີຍ. ເພາະວ່າຍັງບໍ່ທັນໄດ້ຮູ້ເລື່ອງຂອງສ້າງບ້ານນ້ອງຈັນທະນາພີ່ນ້ອງ. ດຽວເຂົ້າໄປຖາມທາງອ້າຍໆເພິ່ນກ່ອນພີ່ນ້ອງເອີຍ ເພິ່ນນັ່ງຕາກແດດຢູ່ນີ້. ເພາະວ່າສາຍກໍຍັງບໍ່ທັນໄດ້ ນັ່ງຈຸ່ມກັນ. ໂອ້ ໃສ່ໄຟເລີຍບໍ່? ສະບາຍດີເດີ ໃສ່ໄຟອີກ. ສະບາຍດີເດີ. ຄືແຍງວ່າກ້ອງນີ້ ມັນຢາກອັນນັ້ນ. ໂດຍ ມັນຢາກໄປເບິດແລ້ວ. ຢູ່ ຄ່ອຍຈັບນະ ຖ້າຄ່ອຍໄດ້ຢູ່. ຄ່ອຍອ້າຍຈັບເປັນອັນນີ້ກັນ. ແບບວ່າມັນງຽງ ມັນງຽງ ງຽງບັດດຽວ ມັນງຽງແປັບ. ແມ່ນ ເວລາງຽງນະ ວິບ ບັດດຽວເລີຍໄດ໋. ບັດດຽວລົງເລີຍ. ແມ່ນ ຕອນເຮົາກຳລັງແບບ ຕອນເຮົາກຳລັງແບບເຂົ້າທີ່ເຂົ້າທ່ານະ. ກຳລັງວ່າຕັ້ງດີໆເນາະ. ແລ່ນນີ້ບໍ່ໄດ້ ຍ່າງ ຫຼືວ່າແລ່ນ ຖ້າແລ່ນ ບໍ່ໄດ້ ງວກຊ້າຍງວກຂວາກໍແລ້ວແຫຼະ ປິ່ນ. ມັນຈະງຽງເລີຍ ນີ້ໆ ມັນງຽງເລີຍ. ປິ່ນໄປຢ່າງນັ້ນແຫຼະ. ສົມມຸດງວກຊ້າຍໄວໆນີ້ແວັບໂລດ. ໂອ້ ຮ້ອນແດດເດ້ນີ້. ຮ້ອນເລີຍ ນ້ອງບໍ່ໄດ້ເອົາຜ້າຫົ່ມເອີຍ. ສ່ອງບໍ່ຈັກ ເຫຼື້ອມບໍ່? ເຫຼື້ອມແລ້ວທາງນີ້ ມືດແລ້ວເດ້ ດຳໝົດເດ້ນີ້. ຈາກຂາວ ດຳບໍ່? ຈາກຂາວກໍເປັນດຳແລ້ວນີ້ ທາງນີ້ນີ້. ບໍ່ຫຼ້າບໍ່? ໂດຍ. ນີ້ເດ້ ມາທາງນີ້. ໄປຫາໝ່ອງນັ່ງກໍຊະ. ດຳໝົດ. ໄປ ນ້ອງເມກໄປໄໝ? ໄປ. ນ້ອງເມກເພິ່ນໄປອັນກ່ອນ. ນີ້ເດ້ ບ່າວມິກ ໄປກັບບ່າວມິກ. ອອກໄປທາງໃດອີກບ່າວມິກ? ຢ້ຽມຢາມ ຖາມຂ່າວ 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 ສາວ ມ.ປາຍ ສາວ ມ.ປາຍ. ບ່າວມິກຢ່າຢູ່ຫັ້ນເລີຍເດ້. ບ່າວມິກໄປ ຮູ້ໄປເດີ ບ່າວມິກເດີ ຮູ້ທາງມາແດ່ເດີ. ຮູ້ຢູ່ວ່າໂສດຫັ້ນ. ເກງໃຈເອົາຕິ. ມັນໜັກ ບໍ່ມີຫ້ອງນະ. ມັນໜັກໃນລຸ້ນນີ້. ຢູ່ເນາະ. ເຈີ ເຈີຜູ້ໃດນີ້? ນ້ອງ ລົດນິດບໍ່? ລົດນ້ອງ ລົດພີ່ອ້າຍນີ້ ຢູ່ເຮືອນ. ໄປທາງໃດແດ່ມື້ນີ້? ຢູ່ນີ້ແຫຼະ ຢູ່ນີ້. ບໍ່ໄດ້ໄປໃສ. ມື້ນີ້ຄືບໜ້າຫຍັງແດ່ບ້ານນອກຈັນທະນາ? ຖາມບ່າວນົງກ່ອນລະ. ບ່າວຕູນ ກຳລັງມາ ບ່າວຕູນ. ກໍບໍ່ແມ່ນວ່າກຳລັງມາ ກໍມາຢູ່ ແຕ່ວ່າ ດົນໆ ຊິເວົ້າເລື່ອງຂໍ້ມູນຕົວນີ້ນີ້ ບ່າວນົງຢາກຮູ້ແດ່ ເພາະວ່າເລື່ອງປະສານງານ ນັບແຕ່ຊື້ໄມ້ ກໍບ່າວນົງປະສານງານຊື້ໄມ້ ຊ່າງບໍ່ຈັ່ງຊີ້ ກໍບ່າວນົງປະສານຫາ. ກໍເວົ້າເລື່ອງໃຫ້ຂໍ້ມູນນີ້ ຖ້າຊິໃຫ້ດີກວ່ານັ້ນ ກໍຄືບ່າວນົງຈະດີກວ່າ. ເພາະວ່າອ້າຍຍັງເຂົ້າມາເລີຍ. ຖືວ່າຍັງມີແນວຂາດຢູ່ບໍ່ທາງອ້າຍ? ປະເພດເຮືອນຂອງນ້ອງຍັງບໍ່? ຍັງແຕ່ລໍຖ້າທາງຊ່າງ. ມາຜູ້ດຽວບໍ່? ມາກັບ ຊ່າງກໍ 17 ລ້ານ. 17 ລ້ານ. 17 ລ້ານ ແລ້ວເລີຍ. ໂດຍ ທັງກົບທັງຫຍັງ ແລ້ວກໍ 17 ລ້ານ ໄມ້ຕໍຂອງນາ ກໍທຳນ້ອງເມກພຸ້ນແຫຼະ. ນ້ອງເມກກໍນຳບ່າວຕຽງເດ້ ແຕ່ວ່າເພິ່ນໂອນມາໃຫ້ນ້ອງເມກ. ບ່າວຕຽງໂອນມາກໍ 27 ລ້ານ ເຮັດນັ້ນແດ່ ເຮັດຫ້ອງນ້ຳກໍ 10 ລ້ານ. ເຮັດຫ້ອງນ້ຳ ໂດຍ ເຮັດເຮືອນກ່ອນເນາະ ເຮົາເຮັດຫ້ອງນ້ຳກ່ອນ. ກໍຄັນວ່າມີເນາະ ມັນມີງົບອີກ ຄ່າຊ່າງກໍເຮັດເລີຍ. ເພາະວ່າຄ່າຊ່າງຈັກເທົ່າໃດບໍ່ຮູ້ ຫ້ອງນ້ຳຕ້ອງຫາຊ່າງໃໝ່ອີກ. ເພາະວ່າເຂົາກໍຕ້ອງໄດ້ຢາກຖ່າຍນຳ ບໍ່ມີບ່ອນຖ່າຍ ແລ້ວຈັກຊິໄປທາງໃດ ໄປຖ່າຍຫຍັງ. ຫ້ອງນ້ຳນີ້ສົມມຸດວ່າເຮັດມີແຕ່ ຍັງແຕ່ຄ່າຊ່າງເນາະ. ແມ່ນບໍ່? ອໍ ຫ້ອງນ້ຳມັນຍັງແຕ່ຄ່າຊ່າງ. ແມ່ນ ຖ້າເຮັດເອງກໍໜ້າຈະຄົບຢູ່ສ່ຳນັ້ນເນາະ. ຄົບຢູ່ ແຕ່ ໂອ້ ເຮັດເອງຍາກເດ້ ດົນ. ຂໍອະນຸຍາດລົງຄລິບກ່ອນເດີ. ໂດຍ. ເພິ່ນວ່າຍັງດົນຫັ້ນແຫຼະ. ແມ່ນ ມັນໃຊ້ເວລາເນາະ. ໂດຍ ຫຼາຍຢ່າງຢູ່ ແຕ່ວ່າພໍຄົບກໍຫຼາຍຢ່າງຢູ່. ໂດຍ. ສັງກະສີກໍຄົບແຫຼະ ສັງກະສີໜ້າຈະຄົບ ຍັງແຕ່ແປ້ນແອບ ແລ້ວກໍລູກນັ້ນ ລູກຕັ້ງ ແລ້ວກໍວົງກົບ ວົງອຽມ ປະຕູ ປະຕູ. ແຕ່ວ່າງົບນີ້ຄົບໝົດບໍ່ ທັງເຄື່ອງ? ຍັງຕົວນັ້ນແຫຼະ ງົບຍັງບໍ່ຄົບ. ຍັງແຕ່ງົບ ກໍຍັງອັນເດ້ເພິ່ນ ຍັງ ໂອ້ ຍັງໂຕລູກຕັ້ງ. ລູກຕັ້ງ ວົງກົບ ປະຕູ ວົງອຽມ ໄມ້ເຊື້ອລາ. ຖືວ່າຍັງຂາດເນາະ ຍັງຂາດ ໄດ້ແລ້ວ ສ່ຳວ່າສັງກະສີຊິໄດ້ຢູ່ ໄດ້ສັງກະສີ ແລ້ວກະເສົາເນາະ. ໂດຍ. ທີ່ວ່າປະເພດມຸງກ່ອນຊະເນາະ ມຸງປູເນາະ ຍັງລູກຕັ້ງ ວົງກົບ ແອ້ມເນາະ. ໂດຍ. ຖືວ່າຍັງຫຼາຍເຕີບເນາະ ຍັງຫຼາຍແຫຼະ ຖ້າຫຍໍ້ເບິ່ງແລ້ວ ບາງທີມີ ເພາະຍັງ ອັນຍັງ ເພິ່ນຍັງບໍ່ທັນໄດ້ບອກວ່າຫຍໍ້ມື້ໃດ. ຫຍໍ້ນີ້ ຫຍໍ້ນີ້ຍັງບໍ່ທັນຮູ້ແຫຼະ ເພາະວ່າທາງອ້າຍແດງ ຕ້ອງໄດ້ຖາມ ອ້າຍແດງເນາະ. ຕ້ອງຖາມທາງຊ່າງແດງອີກພີ່ນ້ອງ ເພາະວ່າຍັງເສົາຍັງບໍ່ຄົບ ຖ້າເລື່ອຍເສົາຄົບ ຕ້ອງໄດ້ຖາມຊ່າງແດງເພິ່ນ ເພາະເສົາອີກເດ້ ເສົາມາ ແລ້ວຖາມຊ່າງແດງອີກ ວ່າຊ່າງແດງເພິ່ນພ້ອມຕອນໃດຫັ້ນນະ. ໂດຍ. ແຕ່ທີມງານນີ້ມີແລ້ວ ງົບຄ່າຊ່າງກໍຢາກໃຫ້ເພິ່ນເຮັດເລີຍ. ແຕ່ວ່າເສົານີ້ເພິ່ນຍັງ ນີ້ຖາມເພິ່ນກ່ອນວ່າເສົາຍັງຫຍັງແດ່ ເພາະຍັງເສົານີ້ແຫຼະ ຍັງຂາດແຕ່ເສົາເນາະ. ໂດຍ. ເສົາຕ້ອງໄປເລື່ອຍ ເພາະວ່າໄດ້ຈ່າຍໝົດແລ້ວເງິນຄ່າເສົາ ຈ່າຍໝົດ ມີແຕ່ລໍຖ້າເສົາມາ. ແມ່ນ ມີແຕ່ລໍຖ້າເສົາ ແລ້ວກໍໃຫ້ເພິ່ນເຮັດເລີຍ ກໍແລ້ວແຕ່ເພິ່ນຄວາມພ້ອມເພິ່ນແຫຼະ. ບາງທີເພິ່ນກໍຊິໄປເຮັດເຮືອນນ້ອງນ້ຳຝົນກ່ອນ ໃຫ້ມັນແລ້ວມື້ນັ້ນແຫຼະ ເພາະຍັງຊິແອບເຮືອນນ້ອງຝົນອີກເນາະ ເພິ່ນຮັບງານຫຼາຍ. ເພິ່ນຮັບໃນເຮືອນນ້ອງເມກຢູ່ເດ້ ຫຼາຍຢູ່ ເຮືອນນ້ອງເມກ ເຮືອນອ້າຍເມກອີກເນາະ. ຖືວ່າຫຼາຍບ້ານເຕີບ. ຫຼາຍຢູ່ແຫຼະ. ມີແຕ່ຄົນມາປະໄວ້ກ່ອນເນາະ ເຄື່ອງ. ເພາະວ່າເຮົາຕ້ອງຊື້ໄມ້ນີ້ ມັນຄົບແລ້ວໄມ້ ໄມ້ກໍ ຊ່າງ ມີແຕ່ໃຫ້ເພິ່ນມາກົບມາເລົາໄວ້ນີ້ແຫຼະ ແລ້ວມື້ຍໍຈັ່ງຊິຫານາຍບ້ານ ໄປຖາມນາຍບ້ານເພິ່ນ ຫາລູກບ້ານເພິ່ນມາຍໍຊ່ອຍ. ກະມາອັບເດດນັ້ນແຫຼະ ມີແຕ່ອັບເດດ ບໍ່ມີຫຍັງເຮັດ. ມື້ໃດມາອັບເດດເພິ່ນ ກໍຫຼາຍຢູ່. ໂດຍ. ນ້ອງພອກນ້ອງພົນເດ້ ກໍໄປ ມື້ນັ້ນກໍໄປໜອງນ້ຳພົນ ໄປຫຍັງ ສັບນີ້ແດ່ ສັບພຸ້ນແດ່ ນ້ອງອັບດຸນເດ້. ໂດຍ. ຫຼາຍຢູ່ ຍັງແຕ່ບໍ່ທັນໄປນ້ອງອັບດຸນ ແລ້ວວ່າງໆຂຶ້ນໄປເບິ່ງທາງນ້ອງອັບດຸນ ເພາະວ່າຍັງບໍ່ທັນເຫັນເຮືອນນະ. ໄປກໍຮອດບ້ານຕາກຽວ ຖາມຂ່າວເຮືອນອັບດຸນ ເຂົາກໍຮູ້ໂລດ. ໂດຍ ດຽວຊິໄປທາງພຸ້ນ ອີກ ໝົດ ເພາະວ່າໄປຫຼາຍໆບ້ານ. ກໍບໍ່ແມ່ນຈ້ຳຈີ້ບ່ອນດຽວເດ້ ເຮົາໄປບ່ອນຫັ້ນບ່ອນນີ້ ເພາະຄືພວກອ້າຍ ມື້ອື່ນນີ້ອັນຈະບໍ່ໄດ້ເຂົ້າມາ ຄິດໄດ້ນະເຈົ້າ. ບາງທີບໍ່ໄດ້ເຂົ້າ ບາງທີກໍໄດ້ເຂົ້າຫັ້ນນະ ເຮົາກໍໄປຫາເຂດໃໝ່ອີກ. ເພາະວ່າຢູ່ໃນບ້ານກໍມີເຂດໃໝ່ຫຼາຍຢູ່ ທາງໃນນີ້ບໍ? ແລະ ໄປຖາມໃນບ້ານເພິ່ນມື້ໜຶ່ງ. ໂດຍ. ກໍມີຢູ່ ກໍໄປຖາມເຂົາ ໄປຖາມໃນບ້ານນຳແດ່ ວ່າໃຫ້ລູກເພິ່ນໄປບອກ ໃຫ້ລູກເພິ່ນ ລູກເຂີຍເພິ່ນໄປບອກບ່ອນນັ້ນບ່ອນນີ້ ເຮົາກໍໄປໄດ້ບາດ. ແຕ່ວ່າຊື້ຂະໜົມຂະໜົມຫັ້ນແຫຼະ ຖືໝີ່ຖືຫຍັງໄປ ຊ່ວຍເບື້ອງຕົ້ນກ່ອນ. ໄປເປີດຄລິບເນາະ. ໂດຍ ແນວໃດເຮົາຊິຊ່ວຍເບື້ອງຕົ້ນກໍຊ່ອຍເພິ່ນ ເຂົ້າຫານ້ອງເພິ່ນບໍ່? ຕອນນີ້ຊິອັບເດດຖາມທາງພວກອ້າຍໆກ່ອນເລື່ອງອັນນີ້ແຫຼະ. ນ້ອງເພິ່ນອັບເດດຕາມຫຼັງ ຖາມອ້າຍກ່ອນນະ ບາງທີມີງົບທາງເຮົາສາຍ ບາງທີກໍອາດຊິ ຕົກຂາດເຫຼືອ. ໂດຍ ຕົກຂາດເຫຼືອຫັ້ນນະ ບາງທີຜູ້ໃຫຍ່ເພິ່ນພໍຊ່ອຍໄດ້ກໍບາງທີຊ່ອຍ ຖ້າເພິ່ນຊ່ອຍ ເພິ່ນຢາກຫັ້ນນະ ແບບວ່າຢາກຊ່ອຍກໍຊ່ອຍໄດ້ ບາງທີເພິ່ນຊ່ອຍບໍ່ໄດ້ ເພິ່ນກໍອາດຊິບໍ່ໄດ້ຊ່ອຍ. ພິຈາລະນາເບິ່ງເນາະ ໂດຍ ຢາກໃຫ້ ໂດຍ ທາງຜູ້ໃຫຍ່ເພິ່ນຢາກຊ່ອຍເປັນສະພານບຸນໃຫ້. ໂດຍ ຂໍທາງ FC ຜູ້ໃຫຍ່ທາງບ່າວສາຍນຳແດ່. ໂດຍ. ໃຫ້ຊ່ອຍເຫຼືອທາງຄອບຄົວນ້ອງຈັນທະນາ ນ້ອງພິນ ນ້ອງພິນນີ້ບໍ່ມີຫຍັງ. ນ້ອງພິນນີ້ຖືວ່າຍັງຂາດເບິດເນາະ. ໂດຍ ບໍ່ມີຫຍັງ ຂາດຫຍັງ ໄມ້ຕອກຄອກນາບໍ່ມີ ງົບກໍບໍ່ທັນມີ ນ້ອງພິນ ບໍ່ທັນມີເລີຍ. ກໍອັບເດດນີ້ແຫຼະ ຄ່ອຍອັບເດດກັນໄປ ແຕ່ວ່ານ້ອງຈັນທະນານີ້ກໍ ທາງບໍ່ຕູນກໍ 4,000 ທາງບໍ່ຕູນ 4,000 ບາດ. ແມ່ນບໍ່ຕູນ 4,000 ບາດບໍ່ ທາງເຈົ້າ? ງົບ ແມ່ນໆ. 4,000 ບາດ. 4,000 ບາດ. ໂດຍ. ທາງບໍ່ຕູນເອງກໍ 4,000 ບາດ ຖ້າເປັນເງິນກີບກໍປະມານຢູ່ 2,638,000 ກີບ. 2,600,000. ແຕ່ວ່າມື້ນີ້ໄປແຈ້ງເພິ່ນແລ້ວ ແຕ່ວ່າເງິນກໍຍັງໄດ້ເກັບໄວ້ຢູ່ ກໍເພື່ອປະສານກັບທີມງານວ່າຊິຊື້ອັນໃດອັນໃດ ອັນໃດບໍ່ພໍບໍ່ຈັ່ງຊີ້ ກໍຊິໄດ້ສົມທົບຊື້ກັນ. ບັດມັນໝົດ ໝົດຈາກຕອນນັ້ນກ່ອນ ເກັບໄວ້ກ່ອນ. ໝົດຈາກ ເອົາງົບ ງົບຈຳນວນຫຼາຍກ່ອນ. ແມ່ນ ບໍ່ແມ່ນກ່ອນ ເຮົາຈຶ່ງມາເວົ້າງົບເຮົາຫັ້ນ ວ່າຊິຊື້ຫຍັງໄດ້ບໍ່ ງົບສ່ຳນີ້ ຫຼືວ່າງົບເບົາເມກ ຢ່າງວ່າຊິຊື້ສັງກະສີ 12 ລ້ານ ແຕ່ວ່າເງິນເບົາເມກມີແຕ່ 10 ລ້ານ ເຮົາກໍໄດ້ສົມທົບກັນ. ແບບນີ້ນະ ແບບວ່າສົມທົບກັນ ພີ່ນ້ອງເອີຍ ແບບວ່າມັນຂາດເຫຼືອອັນທີ່ວ່າພໍຕໍ່ເຕີມໄດ້ເນາະ. ຕ້ອງເບົາຕູນ 4,000. ໂດຍ. ແຕ່ກໍຂາດ ຍັງຂາດຫຼາຍແຫຼະ ເຮືອນມັນເປັນແສນ. ໂດຍ. ເຮັດເຮືອນເປັນແສນກວ່າບາດແລ້ວ ແຕ່ເຮົາກໍຄ່ອຍເຮັດຄ່ອຍ ແບບວ່າຄ່ອຍຍໍຂຶ້ນກ່ອນເບິ່ງກ່ອນເນາະ. ທີ່ມັນຂາດຕົວນີ້ເຮົາຈັ່ງຊິຮູ້ວ່າມັນລາຄາເທົ່າໃດເທົ່າໃດ ຈັ່ງງ່າຍ. ເພາະເຮົາກໍບໍ່ໄດ້ ມັນລາຄົມລາຄາມັນບໍ່ຄືເກົ່າເດ້. ມັນບໍ່ຄືເກົ່າ. ເຮັດ ຄືວ່າລາຄາໃໝ່ອີກເນາະ. ສົມທົບຄົນລະ 2-3 ແສນກີບກໍໄດ້ ແລ້ວແຕ່ຄົນລະ 10 50 ພັນ 10 ພັນກໍຍັງໄດ້ນະ. ໂດຍ. ເຮັດບຸນເດ້. ພໍບໍ່ໄດ້ ຢ່າງໜ້ອຍກໍໄດ້ຊື້ຕະປູ ກໍຍັງ ໄດ້ ກໍໄດ້ໝົດຫັ້ນນະ. ໄດ້ໝົດ ເພາະວ່າບໍ່ໄດ້ ພໍເຮັດບຸນ ບໍ່ໄດ້ວ່າ ແລ້ວແຕ່ເພິ່ນຢາກຊ່ອຍ ເຮົາເປັນສະພານບຸນເດ້. ໂດຍ. ບໍ່ໄດ້ຂາດຫຍັງນຳນ້ອງນຸ່ງເພິ່ນດອກ ມີແຕ່ວ່າເພິ່ນໄດ້ດີແລ້ວກໍດີອົກດີໃຈ ເຫັນເພິ່ນໄດ້ເຮືອນໄດ້ຊານ ມີບ່ອນຢູ່ພັກເຊົາປອດໄພ. ທີ່ສຳຄັນກະອັນນັ້ນແຫຼະ FC ເພິ່ນກະຄອມເມັນມາເນາະ ແຕ່ກີ້ກະຜູ້ໃຫຍ່ເພິ່ນກະແຊັດມາຫຼາຍເນາະ ໃຫ້ທາງທີມງານນີ້ຫາຊື້ດິນຊື້ດອນນະ ເຮັດ ແຕ່ວ່າເຮືອນຊານ ດິນມັນບໍ່ມີເນາະ ຫຼັກ 10 20 ລ້ານ ມັນມີຫຼັກຮ້ອຍ ຫຼັກແສນກວ່າບາດ ຫຼັກຮ້ອຍ ແສນສອງສາມແສນ ຊື້ດິນຊື້ດອນ ຈັ່ງມັນບໍ່ອຶດບໍ່ຢາກ ເພິ່ນວ່າ ເພິ່ນມີທຳມາຫາກິນເດ້ ໂດຍ ກະແມ່ນຢູ່ ເພິ່ນວາງແຜນແມ່ນບໍ່ ແຕ່ວ່າມັນຫາຍາກ ບັດນີ້ເຮືອນເພິ່ນເຮັດເຮືອນແລ້ວ ບັດນີ້ເພິ່ນບໍ່ມີກິນກະຄືເກົ່ານະ ແຕ່ກະມັນດີກວ່າ ຄືທີມງານວ່າມັນກະຊ່ວຍເບື້ອງຕົ້ນນະ ເຮົາຊິເອົາເປັນຫຼັກເປັນແຫຼ່ງໃຫຍ່ໆ ມັນກະບໍ່ໄດ້ ຫຼັກເປັນລ້ານເນາະ ເປັນແສນສອງແສນບາດນະ ໄປຊື້ດິນມາໃຫ້ເພິ່ນລົງທຶນເຮັດ ຄືນີ້ເຮືອນນ້ອງນາງຈັນທະນານີ້ກະຊື້ດິນມາກະເຮັດຫຍັງບໍ່ໄດ້ດອກ ຍັງນ້ອຍ ຍັງນ້ອຍ ແມ່ກະເຮັດຫຍັງ ຊື້ມາປະຫັ້ນແຫຼະ ແຕ່ຜູ້ຍິງອີກເນາະ ເຮັດຫຍັງເປັນ ມີແຕ່ເຮັດເຮືອນນີ້ແຫຼະໃຫ້ເພິ່ນ ຕອນມັນຊິນອນກະບໍ່ມ່ວນແລ້ວ ກະຫົວຊິຫົວຢູ່ ໂຕທີ່ທຸກຊິຍາກແລ້ວກ່ອນ ເອີ້ນວ່າຂອງກິນຂອງຢາກ ຈັ່ງໃຫ້ເພິ່ນເຂົ້ານ້ຳຕຳປາ ຫາເພິ່ນຮັບຈ້າງຮັບບາຍເອົາເນາະ ກິນປະຢັດປະຢັດນັ້ນແຫຼະ ເຮັດຄ່ອຍເປັນຄ່ອຍໄປຫັ້ນແຫຼະ ດິນກະຍາກເດ້ພີ່ນ້ອງ ວິຊາຊື້ດິນກະບໍ່ແມ່ນວ່າຊິຢູ່ ສົມມຸດຊື້ດິນຢູ່ບ້ານນີ້ບໍ່ໄດ້ມີເດ້ ບັດເພິ່ນຄອບຄົວເນາະ ສາມຄົນ ຈັກຊິໄປເຮັດດິນ ຈັກຊິແນວໃດຫັ້ນນະ ຢູ່ເຮືອນ ຖ້າມີດິນເລີຍກັບເຮັດບ່ອນເຮືອນເລີຍກະດີນັ້ນນະ ມັນໃກ້ກັນເລີຍກະໂອເຄ ສົມມຸດດິນບ້ານອື່ນ ບັດເອີ້ນວ່າບ້ານຢູ່ນີ້ ອັນນີ້ດິນບ່ອນອື່ນ ໄປມາແຮ່ງຍາກ ສາມຄົນ ເປັນມີແຕ່ທີມງານກະປຶກສາກັນ ກະເຮັດເຮືອນ ແຕ່ບໍ່ໃຫຍ່ ບໍ່ໃຫຍ່ບໍ່ນ້ອຍນະ ພໍດີ ພໍດີ 9 ຄູນ ເອີ້ນວ່າ 6 ຄູນ 5 5 ຄູນ 6 ກະພໍດີໃຫ້ເພິ່ນໄດ້ພັກເຊົາຫັ້ນແຫຼະ ພໍຝົນບໍ່ພະ ລົມບໍ່ພັດ ໂອ້ຍ ມັນກະດີເດ້ ໄດ້ຈ້າງຊ່າງເນາະ ເພິ່ນເນາະ ກະດີກວ່າ ດີກວ່າເຮັດເອງນະ ເຮັດເອງ ເອົາລົງລະຄລິບ ມີແຕ່ແນວນັ້ນແຫຼະ ມີແຕ່ຝາກທາງ FC ບ່າວຊາຍຫັ້ນແຫຼະ ຜູ້ໃຫຍ່ເພິ່ນ ຈັກຊິມີເນາະ ຕ້ອງຖາມພວກອ້າຍໆເບິ່ງກ່ອນ ເພິ່ນເຫັນ ສົມມຸດເພິ່ນເຫັນກະຝາກ ຊ່ວຍໆກັນເນາະ ເພິ່ນຜ່ານມາເຫັນ ເພາະວ່າໄດ້ດວງແມ່ນບໍ່ ດວງຜູກພັນ ເອີ້ນວ່າມັນເປັນ ມັນບຸນວາສະໜາເດ້ ບຸນວາສະໜາມາຮອດເຖິງກັນ ກະແລ້ວແຕ່ເພິ່ນຊິຊ່ອຍ 10 20 ພັນ ກະແລ້ວແຕ່ເພິ່ນຫັ້ນນະ ເຮົາເປັນສະພານບຸນ ບໍ່ຕິເງິນໜ້ອຍ ບໍ່ຕິເງິນຫຼາຍ ຄືຊັ້ນຫັ້ນແຫຼະ ໂອເຄ ໄປຫານ້ອງຈັນທະນາບໍ່ ຕາມພວກອ້າຍ ສຳພາດຊື່ ສຳພາດ ໂດຍ ຄລິບໂຕນີ້ມີແຕ່ຖາມເຮົານະ ຖາມແຕ່ພວກອ້າຍຫັ້ນນະ ແບບໃຫ້ຄຳປຶກສາ ເພາະວ່າ ມີແຕ່ມາອັບເດດຊ່ອຍກັນຫັ້ນແຫຼະ ໂດຍ ມີແຕ່ອັບເດດ ອັບເດດຊ່ອຍກັນ ໂດຍ ມາ ຈະມາຕອນເຊົ້າ ມາຖ່າຍແຕ່ເຊົ້າແຕ່ສ່ຽວ ຕາມມື້ໃດບໍ່ຄ່ອຍບໍ່ທັນ ແມ່ນ ຢູ່ໃກ້ໆນີ້ກໍມາເລີຍ ມາກ່ອນເລີຍແຕ່ເຊົ້າ ໂດຍ ຖ່າຍ ມັນກໍໄດ້ເດ້ຄລິບ ແລ້ວກໍເມືອ ມັນເມືອຄ່ຳເມືອມືດ ອັນຕະລາຍ ມັນບໍ່ຄືພວກອ້າຍແຕ່ກີ້ໄດ໋ ເຈົ້າບໍ່ ສູ້ຊົນໂຕນ ມາມືດມາຄ່ຳນີ້ ໂດຍ ຊ່ອຍຄົນ ຊ່ອຍຈາກໃຈນະ ຄິດຄືແຕ່ກີ້ເນາະ ໂອ້ ໄປຈັກເດືອນ ເຈົ້າວ່າ ໄປກັບໝໍຕູນ ພີ່ນ້ອງເອີຍ ບໍ່ໄດ້ເງິນຢູ່ໃດຕອນໄປກັບບ່າວນົງສອງຄົນ ໄປຊ່ວງເຮັດຫຍັງວະຊ່ວງນັ້ນ ເຮັດເຮືອນ ເຮັດເຮືອນນ້ອງກະເດີຍ ກັບສາລີ ຫ້ອງນ້ຳນ້ອງສາລີ ຫ້ອງນ້ຳນ້ອງສາລີ ວິວກໍບໍ່ມີດອກ ຢູ່ຫັ້ນແຮ່ງໄກເນາະ ສູງສຸດ 2000 ເອີ 2000 ດີໃຈ ບ່າວນົງກໍສູງສຸດລະ 5000 5000 ວິວ ກໍບໍ່ໄດ້ຫຍັງດອກ ແຕ່ວ່າເຮົາກໍຢາກຊ່ອຍນະ ເພາະວ່າຫັ້ນກໍອາຍາດເວລາເດ້ ສາຍຖອຍນ້ອງກະເດີຍເນາະ ຍາດມາພີ້ອີກ ກັບໄປກັບມາ ໄປມາຢູ່ຫັ້ນລະສອງຄົນ ສູ້ອີ່ຫຼີເດ້ພີ່ນ້ອງເອີຍເນາະ ຕອນຂີ່ລົດຈັກນີ້ ແຕຣໄປ ຄ່ຳມືດ ຈົນບ້ານທົ່ງວາຍເພິ່ນ ພີ່ນ້ອງທາງບ່າວຕູນເພິ່ນບອກວ່າໃຫ້ເມືອຄ່ຳ ເພິ່ນແຈ້ງແຕ່ນັ້ນມາແຫຼະ ທີມງານບ່າວຕູນກັບບ່າວນົງກໍເລີຍບໍ່ເມືອຄ່ຳເລີຍບັດ ເພາະເຮົາໄປສອງຄົນເດ້ ໂດຍ ກໍພາຍກະເປົາຈັ່ງຊີ້ແຫຼະ ໄປສອງຄົນ ມືດ ເມືອເດິກ ມີເງິນກໍມີອີ່ຫຼີ ເງິນກໍເປັນເງິນຂອງຜູ້ໃຫຍ່ ກໍມີ ໂດຍສະເພາະນຳບ່າວອານົງຊ່ວງນັ້ນ ເງິນແບບຫຼາຍເດ້ ຫຼັກລ້ານ 10 ໄດ້ຢູ່ນະ ໄດ້ໂຕຕອນເຮັດເຮືອນນ້ອງສາລີ ລະດັບ 10 10 ເພາະເງິນນ້ອງສາລີເດ້ ເຮັດເຮົາຊື້ເຮົາໃຊ້ຈ່າຍແມ່ນບໍ່ ໃນເຮືອນເພິ່ນ 10 ແຕ່ເຮົາກໍຢ້ານ ແຕ່ວ່າແລ້ວແຕ່ບຸນຫັ້ນແຫຼະ ຢ້ານເທົ່ານັ້ນແຫຼະ ຢ້ານສ່ອງບໍ່ເຫັນເນາະ ແລ້ວແຕ່ບຸນນີ້ແຫຼະ ຜີບໍ່ຢ້ານດອກ ສ່ອງຕົວບໍ່ເຫັນຫັ້ນນະເນາະ ຢ້ານຄົນ ຢ້ານຕົວເຮົາເຫັນນີ້ແຫຼະ ຢ້ານ ຜີນີ້ຈົນບໍ່ຮູ້ຢ້ານຜີ ຕົວສ່ອງບໍ່ເຫັນນີ້ບໍ່ຢ້ານ ຢ້ານແຕ່ຕົວເຫັນນີ້ແຫຼະ ເຫັນໄປເຈີມາແລ້ວໄດ້ເອົາຕົວນີ້ແຫຼະເນາະ ຕົວຜີນີ້ ເຮົາຈັ່ງໃດເຮົາກໍຕາຍໄປກໍເປັນຜີຄືເກົ່າ ຫຼືເປັນຫຍັງກໍບໍ່ຮູ້ລະ ເປັນຫຍັງເນາະ ວ່າໜູກໍບໍ່ຮູ້ລະວ່າເປັນຫຍັງຫັ້ນນະ ຕາຍໄປແລ້ວກໍເປັນດິນເປັນນ້ຳເປັນທາດເປັນໄຟອັນນີ້ແຫຼະ ເປັນດິນເປັນຫຍ້າໄປຫັ້ນແຫຼະ ມີທີມງານນ້ອງບ່າວເຈັບນຳແດ່ ເພິ່ນກໍມີລົດ ມີລົດ ມີລົດຫັ້ນນະ ໂອເຄຢູ່ ທາງທີມງານກໍພໍໄດ້ຊື້ນ້ຳມັນຫັ້ນ ປ່ຽນເພິ່ນໄດ້ຊື້ນ້ຳມັນ ໄດ້ແຕ່ຊື້ນ້ຳມັນໃຫ້ແຫຼະ ພີ່ນ້ອງເນາະ ເຮົາກໍ ຄັນວ່າຊິໄປແຍກໄດ້ບໍ່ກໍໄດ້ເນາະ ແຕ່ວ່າຢາກໄປນຳກັນຫັ້ນນະ ມັນບໍ່ເປືອງ ໄປແຍກກໍໄດ້ຢູ່ ເຮົາກໍມີລົດຈັກກໍໄດ້ຢູ່ໄປ ແຕ່ວ່າຢາກໄປນຳກັນ ໄປເປັນທີມເປັນຫຍັງຫັ້ນນະ ບໍ່ຢາກແຕກແຍກກັນໄປ ມັນຈັ່ງ ຜູ້ຊິຊ່ອຍເພິ່ນກໍເຊື່ອໝັ້ນເຮົາເດ້ ໄປຊ່ອຍເຫຼືອຄົນທຸກຄົນຍາກຫັ້ນແຫຼະ ເພາະເຮົາໄປແຍກຄືແຕ່ກີ້ໄປ ບ່າວນົງໄປແຕ່ກັບບ່າວຕູນເນາະ ບ່າວເຈັບເພິ່ນກໍໄປຄົນດຽວເດ້ ມັນກໍແຍກຍ້າຍນະ ມັນກໍຊິບໍ່ໄດ້ ມັນມີ ຄືວ່າມັນຍ້າຍກັນນະ ມັນບໍ່ສາມັກຄີຄືວ່າ ແຕ່ວ່າເຮົາກໍບໍ່ໄດ້ຜິດຖຽງກັນ ແຕ່ວ່າມັນແຍກຍ້າຍນະ ມັນກໍບໍ່ສາມັກຄີ ມັນກໍບໍ່ໄດ້ອັບເດດເດ້ ຂ້ອຍກໍອັບເດດທາງນັ້ນ ຂ້ອຍອັບເດດທາງນີ້ເລີຍກໍບໍ່ເຫັນ FC ເພິ່ນກໍແມ່ນຢູ່ FC ດຽວເນາະ ແຕ່ວ່າບາງຄົນເຂົາກໍຢາກໄປເບິ່ງຜູ້ນີ້ເດ້ ວ່າຖ່າຍແບບໃດ ມັນກໍຕ້ອງຊ່ອຍໆກັນ ຜູ້ໃຫຍ່ເພິ່ນດັນກັນນະ ຄົນໜຶ່ງຄົນດຽວກໍໄດ້ຢູ່ຖ່າຍ ແຕ່ມັນກໍບໍ່ມີໃຜເຫັນດອກ ກໍເປັນເລື່ອງຖ່າຍ ຖ່າຍໄດ້ ຄືເຈົ້າແລ້ວ ຄັນໄປເບິ່ງຄົນດຽວກໍຄືເຫັນຫັ້ນແຫຼະ ກໍມາຖ່າຍນຳກັນນີ້ແຫຼະ ຄົນດຽວຄືຕົວເປົ່ານະ ຊ່ອຍໆກັນຫັ້ນນະ ຊ່ອຍຄົນທຸກຄົນຍາກ ນັ້ນແຫຼະ ເຮົາບໍ່ຫວັງຜົນ ແຕ່ວ່າຊ່ອຍດ້ວຍໃຈ ຄັນຫວັງລະ ໂອ້ຍ ຢ້ານຫຼຸບຢ້ານນັ້ນເນາະ ຈົນວ່າໄປແລ້ວ ຢ້ານວິວບໍ່ຂຶ້ນວ່າ ໂອ້ ບໍ່ໄດ້ເດ້ ແຕ່ວ່າເຮົາຫວັງບໍ່ ແມ່ນບໍ່ ກໍຫວັງແດ່ໂຕຍອດວິວ ກໍຢາກໄດ້ ໄດ້ຕອນນັ້ນຍ້ອນຫຍັງ ກໍຢາກໄດ້ເງິນເຮົາຊື້ນ້ຳມັນນີ້ແຫຼະ ວ່າຫວັງບໍ່ ກະສ່ວນໜຶ່ງກະເຮົາຫວັງ ແຕ່ເຮົາກະຊ່ອຍ ສ່ວນມາກນີ້ຄືຊ່ອຍຫຼາຍສຸດ ຊ່ອຍຫຼາຍສຸດ ເຖິງຊິວິວບໍ່ດີກໍຢ່າ ຕ້ອງໄດ້ຊ່ອຍນະ ແຕ່ວ່າຫວັງບໍ່ກໍຫວັງແຫຼະ ເຮົາຢາກໄດ້ເງິນໂຕນັ້ນ ຊື້ນ້ຳມັນ ຊື້ກິນຊື້ຢາເຮົາໄປເດ້ ແລ້ວກະໄປຊ່ອຍຄົນເຮົາກໍຕ້ອງຊື້ແມ່ນບໍ່ ວ່າຕົ້ນໄປເຮົາໄປຊື້ເດ້ ຄັນເຮົາໄປຊື້ກໍເປັນໄປບໍ່ໄດ້ ເພາະຄືດຽວນີ້ກໍເຂົາຮູ້ເຮົາເດ້ ຫຼາຍຄົນເນາະ ຈົນຊິເປັນປີໄດ້ຄືພວກອ້າຍ ປີໜຶ່ງ ປີ 4 ເດືອນເນາະ ປີ 4 ເດືອນ 5 ເດືອນນີ້ ປີ 4 ເດືອນ 5 ເດືອນແລ້ວ ແຕ່ເຮັດຢູທູບສາຍບຸນນີ້ ກໍເລີຍວ່າເຂົາຮູ້ຈັກຫຼາຍແລ້ວ ເຮົາຊິບໍ່ມີຫຍັງໄປຝາກ ກະເກງໃຈ ແຕ່ວ່າເຮົານີ້ບໍ່ມີ ແທ້ຈິງບໍ່ມີ ບໍ່ມີອີ່ຫຼີ ຄັນວ່າມີບໍ່ກະມີສ່ຳເຮົາຊື້ກິນຫັ້ນນະ ແຕ່ວ່າມັນຊິມີລົ້ນຫຼາມກໍບໍ່ມີ ແບບກະມີພໍໄດ້ແບ່ງເນາະ ໂດຍ ພໍໄດ້ແບ່ງ ມີເລີຍ ຄືວ່າກ່ອນຕະກີ້ກະ ແຕ່ກ່ອນບໍ່ມີ ບໍ່ໄດ້ມີເລີຍໃດ ໂດຍ ໄປບາງເທື່ອກະບ່າວນົງອອກໃຫ້ ບາງເທື່ອກະບ່າວນົງກໍບໍ່ມີເດ້ ກໍບໍ່ໄດ້ຊື້ເລີຍ ກໍໄປຈັ່ງຊັ້ນແຫຼະ ບາງທີກໍບໍ່ໄດ້ຊື້ ບາງເທື່ອກໍບໍ່ໄດ້ຊື້ ເຮົາ ຖ້າບໍ່ມີເນາະ ເຮົາກໍລົມກັນ ເຮັດຈັ່ງໃດເຮົາບໍ່ມີ ເຮົາກໍລົມກັນ ບໍ່ມີ ບໍ່ມີ ກໍຄືສອງຄົນບໍ່ມີໂລດນະ ຄັນວ່າມີ ຄັນຂ້ອຍມີ ເພິ່ນກໍຕ້ອງມີນະ ໄປນຳກັນນັ້ນໄດ້ ແຕ່ຖ້າເພິ່ນບໍ່ມີ ຂ້ອຍຊິມີບໍ່ໄດ້ ຄັນວ່າເພິ່ນບໍ່ມີ ບາງທີຂ້ອຍມີກໍຂ້ອຍວ່າ ເອີ ອ້າຍຊື້ກໍໄດ້ແລ້ວນະ ບໍ່ເປັນຫຍັງ ເຮົາໄປນຳກັນເດ້ ໃຫ້ຜູ້ດຽວຫັ້ນນະ ໂດຍ ແຕ່ວ່າ FC ເພິ່ນກໍບາງທີເພິ່ນກໍບໍ່ເຂົ້າໃຈເນາະ ວ່າບ່າວຕູນບໍ່ທັນມີໃດ໋ ພີ່ນ້ອງ ຕອນນັ້ນ ບ່າວນົງຫັ້ນມີລາຍໄດ້ແລ້ວ ແຕ່ວ່າໄດ້ບໍ່ຫຼາຍ ພໍໄດ້ຊື້ນ້ຳມັນ ບ່າວຕູນບໍ່ມີ ຍັງເກັບຫຼຽນຢູ່ນະ ຍັງເກັບຫຼຽນ ຈັກຊິໄດ້ຫຼືບໍ່ໄດ້ ມື້ໃດເດ້ ແບບວ່າ ຄືວ່າ ແຈ້ງມາວ່າໄດ້ແລ້ວ ໄດ້ແລ້ວ ແບບບ່າວມິກນີ້ແຫຼະ ບ່າວມິກ ໜູນາ ເຕົານິດນີ້ແຫຼະ ຍັງຫວາ ຍັງແຫຼະ ອ້າຍເຮັດໃຫ້ຍັງຄົນລະເດືອນ ກຳລັງຄົນລະເດືອນເນາະ ໂດຍ ຍັງຄົນລະເດືອນນະ ກົດ ຍັງຄົນລະເດືອນ ໂດຍ ກົດຄົນລະເດືອນກໍແລ້ວ ຜ່ານໄປພ້ອມກັນເລີຍ ພິນຄົນລະເດືອນ ແລ້ວກໍຖ້າພິນບໍ່ມາກໍຖືວ່າໃສ່ເລີຍ ຈົບ. ໄດ້ຫຼາຍບໍ່ກໍບໍ່ຫຼາຍດອກ. ໄປເບິ່ງຊ່ອງບໍ່ມີແຮງຄັກ ບໍ່ໄດ້. ບາງຄັ້ງນີ້ຫຼຽນບໍ່ຂຶ້ນເດ້ ມັນບໍ່ໄດ້ ມັນບໍ່ມີນະ ມື້ໜຶ່ງບໍ່ຂຶ້ນກໍມີ. ບາງມື້ນະ ເຮົາບໍ່ໄດ້ຖ່າຍຄລິບກໍບໍ່ຂຶ້ນນະ. ໂດຍ ເພາະວ່າສອງເນາະ ສອງມື້ມັນຕ້ອງປະມວນເທື່ອໜຶ່ງ ໄດ້ກະຫຼຽນໜຶ່ງ ບາງທີ 0.5 ສູນຈຸດ ເວົ້າຕູນຕະກີ້ນັ້ນນະ ຂຶ້ນແຕ່ເລັກໆແຕ່ນ້ອຍ 0.6 ມັນຂຶ້ນ ເຮົາກໍດີໃຈແລ້ວ. ໂອ້ຍ ໄດ້ ຂຶ້ນອັນນັ້ນ ມື້ລະໜຶ່ງຫຼຽນ ໜຶ່ງຫຼຽນ ດີໃຈ ດີໃຈ ໜຶ່ງຫຼຽນ ແບບວ່າມັນຂຶ້ນ ດີໃຈແລ້ວສ່ຳນັ້ນ. ບັດມື້ເຂົາເບິ່ງຍັງຄືເກົ່ານີ້ ຢາກທໍ້ເດ້. ເອົາ ເຮົາບໍ່ໄດ້ຖ່າຍຄລິບເດ້ ໂດຍ ເບິ່ງແລ້ວຍັງຄືເກົ່າ ແຕ່ວ່າເຮົາກໍຕ້ອງທົບທວນວ່າເຮົາໄດ້ຖ່າຍຄລິບ ເຮົາຖ່າຍບໍ່ ຄັນເຮົາບໍ່ໄດ້ຖ່າຍ ກໍຖືກແຫຼະ ຖືກ ຄັນເຮົາຖ່າຍແລ້ວຍັງຄືເກົ່າ ແມ່ນ ແລ້ວເຮົາໄປເຮັດງານນັ້ນແຫຼະ ແມ່ນບໍ່? ມື້ໃດເຈົ້າຢຸດ ເຈົ້າກໍບໍ່ໄດ້ເງິນ ບໍ່ ໄປຮັບຈ້າງແບບດຽວນັ້ນນີ້ກໍ ດຽວກັນ ຮັບຈ້າງ ມື້ໃດເຈົ້າໄປຮັບຈ້າງ ເຈົ້າກໍໄດ້ເງິນ ໂດຍ ໄດ້ຫຼາຍຫຼືໜ້ອຍກໍ ມັນບໍ່ວ່າດອກເນາະ ມັນແລ້ວແຕ່ພໍ່ແມ່ພີ່ນ້ອງເພິ່ນເບິ່ງໃຫ້ເຮົາ ຖ້າເພິ່ນບໍ່ເບິ່ງກະ ເຮົາກະບໍ່ໄດ້ວ່າດອກ ເຮົາກະຊ່ອຍ ຊ່ຳຊ່ອຍ ຖ່າຍໄປເລີຍ ຊ່ອຍໄປເລີຍ ຊ່ອຍເຫຼືອ ຖ້າວ່າໃຈມັກໃດ ຖ້າໃຈບໍ່ມັກກະຊິທໍ້ ເຫັນວິວແລ້ວກະທໍ້ ເພິ່ນເບິ່ງ 200-300 ທໍ້ ເພາະເຮົາມີພື້ນຖານເດ້ໃນການຊ່ວຍເຫຼືອຄົນເດ້ ໂດຍ ເຮົາແຕ່ກີ້ບໍ່ໄດ້ຖ່າຍຄລິບ ເຮົາຍັງຊ່ອຍນະ ເອົາເງິນໃຫ້ຍັງຊ່ອຍ ໂດຍ ມີພື້ນຖານ ຖ້າມັນ ຕອນນັ້ນເຮົາຊິຢູ່ແມ່ນບໍ່? ຢູ່ເລີຍ ຖ້າບໍ່ມີພື້ນຖານໃນຊ່ອຍເຫຼືອຄົນນີ້ ຢາກທໍ້ແຫຼະ ຢາກໄດ້ແຕ່ຫວັງແຕ່ວ່າຢາກໄດ້ຫັ້ນນະ. ລູກອ້າຍນີ້ບໍ່ວ່າເດ້ ອ້າຍຂີ່ລົດ ຄືເວົ້າໃສ່ບໍ່ຕຽງນະ ຂີ່ລົດຂີ່ລົງໄປຫາຄົນທຸກນີ້ ຄວາມທາງຂີ້ລ້າຍ ລົ້ມຊັ້ນນີ້ພຸ້ນ ຍັງທາງມື່ນ ຊ່ວງຍາມຝົນເນາະ ຍາມຝົນແຫຼະ ຂີ່ລົ້ມປາງງ່າງ ແຕ່ວ່າບາງຄັ້ງກໍຖ່າຍ ແຕ່ບາງຄັ້ງກໍບໍ່ໄດ້ຖ່າຍເດ້ ບາງທີຈະຖ່າຍໂທລະສັບມັນສັ່ນເນາະ ຕົກສະພຸ້ນ ມັນນ້ອຍໄດ໋ ຖ່າຍໄປ ບາງທີກໍໝູ່ຕົວະກໍມີ ໝູ່ບໍ່ທຸກກໍໝູ່ທຸກ ໝູ່ ອ້າຍກໍເຊື່ອແຫຼະ ກໍຖ່າຍ ໝູ່ຈະຕາຍ ໝູ່ບໍ່ທຸກ ນັ້ນນະ ເອົາໄປມາ ໄປຖາມ ບັດຖາມທີສອງແມ່ນບໍ່ ອ້າຍໄປຖາມ ອັນນີ້ເຮືອນໃຜ ເຮືອນຂ້ອຍ ອັນດິນໃຜ ດິນຂ້ອຍ ອ້າວ ໃສວ່າທຸກ ເອົ້າ ວ່າທຸກບໍ່ມີເຂົ້າກິນ ຊື້ຕອນນີ້ຂີ້ຄ້ານເນາະ. ຂີ້ຄ້ານເຮັດ ບໍ່ມີເຂົ້າກິນ ເພາະເຂົາຕົວະອ້າຍເດ້ ກໍເລີຍບໍ່ມີເລີຍເຂົ້າກິນຫັ້ນນະ ລູກກໍຫຼາຍລູກ ແຕ່ເພິ່ນກໍມີດິນຢູ່ຫັ້ນນະ ຄັນເຮັດກໍໄດ້ ແຕ່ວ່າລາວບໍ່ໄດ້ເຮັດ ມີລູກເຕົ້າກໍນັ່ງນອນຫຼິ້ນເກມຫັ້ນເດ້ ບໍ່ໄດ້ ເບິດນັ້ນແຫຼະ. ເອົ້າ ກໍແນວນັ້ນແຫຼະ ແນວນັ້ນແຫຼະ ໝົດແລ້ວ ມີແຕ່ນັ້ນແຫຼະ ອັບເດດໄປຕອນເຊົ້າຕອນຫຍັງແຫຼະ ອັບເດດ ໂດຍ ເຊົ້າໄດ້ສ່ຽວ ເບິ່ງ ມາອັບເດດຊ່ອຍໆກັນ ຖ້າວ່າມື້ໃດຊ່າງເພິ່ນມາກໍອັບເດດຊ່ອຍໆກັນຫັ້ນແຫຼະ ໂດຍ ເບິ່ງແຍງ ແຕ່ແນວນັ້ນແຫຼະ ກິນທັນ ຄອຍອັບເດດ ບໍ່ຈຳເປັນຕ້ອງຄິດວ່າ ເຮົາບໍ່ມີຫຍັງແນວໄປໃຫ້ເພິ່ນ ບໍ່ຈຳເປັນດອກ ເຮົາຄິດຊະວ່າຈັ່ງຊີ້ ເຮົາໄປອັບເດດເພື່ອຄົນທີ່ຢາກເບິ່ງນະ ຄວາມຄືບໜ້າ ເພື່ອເພິ່ນຢາກເບິ່ງ ເຮົາກໍອັບເດດໃຫ້ເພິ່ນຫັ້ນນະ ເຮົາບໍ່ມີຫຍັງກໍຢ່າ ເຮົາກໍມາດ້ວຍໃຈເດ້ ໂດຍ ທີ່ເຮົາໄດ້ຊ່ອຍ ບຸນເດ້ ເລັກນ້ອຍ ແບບຈັບນັ້ນຈັບນີ້ກໍຖືວ່າຊ່ອຍຄືກັນ ຊ່ອຍເພິ່ນນັ້ນແຫຼະ ໂດຍ ເພາະເຮົາກໍບໍ່ມີໄດ້ລາຍໄດ້ ເຮົາກຳລັງເລີ່ມຕົ້ນໃໝ່ ເລີ່ມຕົ້ນ ເດືອນໜຶ່ງຍັງບໍ່ເຖິງຮອດ 100 ຫຼຽນ ພີ່ນ້ອງເອີຍ ບ່າວຊາຍເດືອນນີ້ກໍໃຊ້ 3 ຫຼຽນ 3 ຫຼຽນວ່າ ກຳລັງຂຶ້ນ 3 ຫຼຽນວ່າ ໂດຍ 3 ຫຼຽນ ພີ່ນ້ອງເອີຍ ມັນຊິໝົດ ກຳລັງມາຖ່າຍ ກັບນີ້ແຫຼະ ຕະກີ້ກໍແນວນັ້ນ ໂດຍ ແຕ່ວ່າເຮົານີ້ເກືອບວ່າທຸກມື້ນະລົງຄລິບເນາະ ມື້ໜຶ່ງຫ້າຄລິບເດ້ ສີ່ຄລິບ ຫ້າຄລິບ ຫຼາຍເດ້ເຮົາເດ້ ກໍໄດ້ຢູ່ ຫຼາຍເລີຍ ບາງເທື່ອ 5 ຫຼຽນ FC ເພິ່ນກໍເວົ້າໃຫ້ເຮົາວ່າ ບໍ່ນົງບໍ່ຕູນຖ່າຍຄລິບມົ້ວ ເຮັດຫຍັງກໍຖ່າຍເລີຍ ບໍ່ຢາກໄດ້ຫັ້ນນະ ຖ່າຍເລີຍ ເວົ້າເລີຍ ຖ່າຍເລີຍ ບໍ່ໄດ້ກຳນົດນາທີເດ້ 15 ນາທີກໍມີ 20 ນາທີກໍມີ ຖ່າຍເລີຍ ຖ່າຍເລີຍ 10 ນາທີກໍມີ ແລ້ວແຕ່ນະ ແລ້ວແຕ່ ແຕ່ເຮົາຢາກໃຫ້ເຂົາເຫັນຫັ້ນນະ ແບບເຮົາຄິດເຮົາເບິ່ງເນາະ ເຮົາຄິດຄືເຮົາເບິ່ງເອງນີ້ ເຫັນບໍ່ ເຮົາໄດ້ຕິດຕາມຜູ້ໃດແມ່ນບໍ່ ເຮົາຄິດ ໂອ້ ຢາກເບິ່ງທຸກວິນາທີຫັ້ນນະ ຂອງເພິ່ນຫັ້ນເດ້ ກໍຄືເຮົາຄິດອັນນັ້ນ ເຮົາກໍ FC ເພິ່ນກໍຄືຈະຄິດເບິ່ງນັ້ນແມ່ນບໍ່ ເຮົາກໍຖ່າຍເລີຍ ໄດ້ສ່ຳໃດກໍເອົານະ ພຽງໃຫ້ເພິ່ນເຫັນຫັ້ນ ບໍ່ໄດ້ເວົ້າດອກ ໄປເບິ່ງລຽນຫຍັງບໍ່ໄດ້ເບິ່ງ ມີແຕ່ຕອບຄອມເມັນ. ມີແຕ່ຕອບຄອມເມັນນັ້ນແຫຼະເນາະ ຕອນນັ້ນ. ແລ້ວກໍແຕ່ກີ້ນີ້ ບ່າວນົງກັບບ່າວຕູນບໍ່ເຄີຍຖ່າຍເຈົ້າຂອງເດ້ ຕອນນັ້ນເນາະ ຕັ້ງກ້ອງແລ້ວນັ່ງຖ່າຍ ບໍ່ເຄີຍ. ບໍ່ມີ ຄືເຮົາຮູ້ວ່າແບບບໍ່ມີໃຜດອກເບິ່ງເຮົາເນາະ ບໍ່ມີໃຜນະຈະເບິ່ງເຮົານະ ເວົ້າກັນ. ບໍ່ມີ. ກໍເລີຍເວົ້ານ້ອງວ່າ ບໍ່ມີວຽກແລ້ວຖ່າຍເຈົ້າຂອງ ບໍ່ມີໃຜຢາກເບິ່ງດອກເຮົາ. ກິນເຂົ້າເຮົາຍັງບໍ່ໄດ້ຖ່າຍ. ພຸ້ນ ເຂົາຢາກເບິ່ງແບບເຮົາໄປຖ່າຍນ້ອງສາລີບໍ່ ນ້ອງບອງບໍ່ ນ້ອງກະເດີຍບໍ່ ຕອນນັ້ນ ພຸ້ນ ເຂົາຢາກເບິ່ງພວກນ້ອງພຸ້ນ ເຮົານີ້ເຂົາບໍ່ເບິ່ງດອກ. ສູງສຸດເຮົາຖ່າຍເຈົ້າຂອງຕອນກິນເຂົ້າ ໝົດ ກິນເຂົ້າຢູ່ເຮືອນນ້ອງສາລີ ກິນເຂົ້າ ກິນໝີ່ນະ ກິນໝີ່ ສຸດແລ້ວຫັ້ນ. 1000 ຄົນ. ຄົນເບິ່ງກັນນັ້ນ. ເພາະວ່າ 1000 2000 ເພິ່ນກໍເບິ່ງເຮົາຢູ່ ເຮົາເອງນະ ຄິດເອງ ແຕ່ເພິ່ນກໍເບິ່ງຢູ່ເນາະ. ເຮົາຖ່າຍເຮົາເອງ ຄົນເບິ່ງ ແຕ່ວ່າກໍ ໂອເຄນະ. ພວກອ້າຍເກີດມາກໍຍ້ອນບ່າວຕຽງເພິ່ນ ແລ້ວກໍນ້ອງເດີມ ແລກໆເນາະ. ແລ້ວກໍອ້າຍນ້ອຍໃດ ແລ້ວກໍນ້ອງສາລີ ນ້ຳບອງ ແລ້ວນ້ອງກະເດີຍ ຊ່າງນີ້ແຫຼະ ພວກອ້າຍເກີດໃດ ຄົນ FC ເພິ່ນເດ້ ມາຕິດຕາມມາເບິ່ງ. FC ເຮົາເດ້. FC ເຮົາ ເວົ້າແລ້ວເຮົາບໍ່ມີ FC. FC ຢູ່ ແຕ່ວ່າເຮົາແບບເຮົາເປັນຜູ້ເຊື່ອ ສ່ວນນັ້ນຊື່ນະ. ເປັນສະພານ. ເປັນສະພານ ສະພານ. ແຕ່ວ່າເພິ່ນ ແຕ່ເຮົາຖ່າຍເຮົາເອງນີ້ກະມີຢູ່ ເປັນວ່າ FC ເພິ່ນກະມີຢູ່ປະມານ 1000 2000. ແຕ່ວ່າແຕ່ກີ້ບໍ່ມີ ດຽວນີ້ກະບໍ່ໄດ້ປະໝາດເພິ່ນ. ດຽວນີ້ ອັນນີ້ກໍເພິ່ນກໍເບິ່ງຢູ່. ກໍເບິ່ງ ເພິ່ນກໍຮັກເຮົາເດ້ ຮັກຫຼາຍຢູ່ ເພິ່ນຮັກ ຄອມເມັນມາແລ້ວກໍແຊັດມາເນາະ. ແມ່ນ ເພິ່ນແຊັດມາ. ແຕ່ກີ້ເພິ່ນກໍບໍ່ທັນຮູ້ເຮົາເດ້ ກໍຄືເວົ້າແຫຼະເນາະ ມັນກໍຕ້ອງໃຊ້ເວລາ. ໂດຍ. ເຫັນໝູ່ດັງ ເຮົາຢາກດັງຄືໝູ່ບໍ່ໄດ້. ຄືເຮົາຍ່າງແຫຼະ ເຮົາຍ່າງນີ້ ໝູ່ຂີ່ລົດເນາະ. ໂດຍ. ເຮົາຢາກຂີ່ລົດຄືໝູ່ ເປັນໄປບໍ່ໄດ້ ເຮົາກໍຄ່ອຍໄປ. ສັກວັນມັນກະຊິຮອດມື້ນັ້ນນັ້ນແຫຼະ ຄ່ອຍສູ້ເອົາ ພະຍາຍາມຖ່າຍຄລິບ ຖ່າຍພາບໄປເນາະ. ມັນກໍຕ້ອງມີສັກວັນ. ອ້າຍກໍບໍ່ໄດ້ວ່າດອກວ່າມີຄົນເບິ່ງ ຄົນຕິດຕາມຫຼາຍເນາະ ບໍ່ໄດ້ລົງວ່າດັງຫຍັງ ບໍ່ແມ່ນນີ້ເນາະ ເປັນຄົນທຳມະດາຄືເກົ່າ. ບໍ່ໄດ້ວ່າໝູ່ຮູ້ຈັກຫຼາຍນະ. ຢູ່ໃນນີ້ ບ່າວນົງຄິດວ່າບໍ່ມີໃຜຮູ້ສ່ຳໃດ. ໄປບ້ານບໍ່ມີໃຜຮູ້ດອກ ເພາະວ່າບໍ່ຮູ້ດອກວ່າມັນຍັງຄືເກົ່າເດ້. ຍັງແບບຄືເກົ່າ. ແບບວ່າຕຽງເວົ້າແມ່ນບໍ່? ເຮົານີ້ໄປເຈີລາວ ໂອ້ ດັງເດ້ ດັງ ບັດລາວເອງລາວຮູ້ວ່າຄືລາວຢູ່ຄືເກົ່າລະ. ບັດນີ້ເຮົາເຂົ້າໃຈແລ້ວນະ. ເຮົາເຂົ້າໃຈບັດ ມັນເປັນແບບນີ້ດອກ ຢູ່ຈຸດເກົ່າຫັ້ນນະ ເຮົາແບບເປັນຄົນເກົ່າ. ແຕ່ເຮົາກໍຕ້ອງປ່ຽນແຕ່ການເວົ້າການວ່າ ໂດຍ ແລ້ວກໍກິລິຍາມາລະຍາດໜ້ອຍໜຶ່ງ ວ່າຊິແນວໃດ ການແຕ່ງຕົກແຕ່ງໂຕນັ້ນແຫຼະ ວາງໂຕຫັ້ນແຫຼະ ໃຫ້ເພິ່ນແນວໃດເພິ່ນຊິເບິ່ງເຮົາ ແນວໃດເພິ່ນຊິຮັກຊິຫອມເຮົາແຫຼະ. ເຮົາກໍປ່ຽນຕົວນັ້ນແຫຼະທີ່ສຳຄັນ. ຈາກແຕ່ກີ້ເຮົາຖ່າຍແບບໜຶ່ງ ເຮົາກໍຕ້ອງປ່ຽນແບບໜຶ່ງ ໃຫ້ພັດທະນາຕົວນັ້ນ ບໍ່ໃຫ້ຄືເກົ່າຫັ້ນນະ. ຈາກທີ່ເຮົາເຄີຍ ບໍ່ເຄີຍສະບາຍດີດອກ ເປັນຈັ່ງໃດເນາະ ສະບາຍດີຄືເນາະ ແຕ່ກີ້ເຮົາສະບາຍດີກະລະດັບ 10 ເທື່ອເນາະ ຈັ່ງໄດ້ຊິໄດ້ມາເປັນຄລິບໜຶ່ງເດ້. ແຕ່ກີ້ເນາະ. ຕັດຢູ່ຫັ້ນແຫຼະ ບໍ່ໄດ້ແລ້ວກໍຖ່າຍໃໝ່ ມື້ໜຶ່ງ ມື້ໜຶ່ງໄດ້ຄລິບ. ຄັນວ່າຖ່າຍຄືເຂົາແຕ່ກີ້ ມັນບໍ່ແມ່ນຊິຫຼາຍຄົນເນາະ ມື້ໜຶ່ງນີ້ 10 ຄລິບກໍໄດ້ ຖ້າວ່າຖ່າຍຄືເຂົາໄດ໋. ຄືທີມງານທາງພາກເໜືອ ພາກນັ້ນ ພາກກາງເນາະ ຄັດລະອຽດແດ່ ພວກອ້າຍຖ່າຍລະອຽດລະອໍຂະໜາດ ຈັບ ໂອ້ ເຮັດ ແຕ່ວ່າຖ່າຍມັນຫຼາຍ. ໂດຍ. ແຕ່ເອົາຕົວລະອຽດລະອຽດນັ້ນແຫຼະ ຖ່າຍແບບເວົ້າບໍ່ຖືກ ປັດໃໝ່ມາເວົ້າໃໝ່ ແຕ່ວ່າຢ້ານແຕ່ມັນຜິດເດ້ ຄືພວກນ້ອງນີ້ເນາະ ຢ້ານແຕ່ມັນຜິດພາດ. ແຕ່ມັນຜິດຄຳໜຶ່ງກໍ ເຮົາໄປເບິ່ງເອງເດ້ ມັນບໍ່ງາມ. ໂດຍ. ກະຄົນອື່ນ ຄົນເບິ່ງກໍຄືເກົ່າແມ່ນບໍ່? ໂດຍ. ມີແຕ່ຊັ້ນແຫຼະ. ໂອເຄ. ຍາວເຕີບເລີຍເນາະ. ໂດຍ ຍາວເຕີບແລ້ວ. ຄັນເວົ້າໄດ້ລະຍາວເດ້. ຍາວ. ເວົ້າຍາວ. ຂອບອົກຂອບໃຈ ໂດຍ ອ້າຍໆ. ໂອເຄ ຂອບໃຈຫຼາຍ. ນ້ອງກໍເອົາໄປເປັນບົດຮຽນນະ. ໂດຍ ໂດຍ ເອົາ ສູ້ໆ. ໂດຍ. ໂອເຄ ພີ່ນ້ອງ ທາງບ່າວສາຍກະຊິ ຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງເອີຍ. ຖືວ່າໄດ້ຖາມອ້າຍໆ ເລື່ອງບົດຮຽນໃນການຖ່າຍຄລິບ ຫຼືວ່າໃນການຊ່ວຍເຫຼືອຄົນ. ບ່າວຊາຍກໍບໍ່ເຄີຍທີ່ວ່າຊິຖາມເລື່ອງແບບນີ້ດອກພີ່ນ້ອງເອີຍ ເພາະວ່າດົນໆເທື່ອຊິໄດ້ຮ່ວມເຫັນກັນພີ່ນ້ອງເອີຍ ຫຼືວ່າຊິໄດ້ນັ່ງແບບນີ້ ຖືວ່າຍາກເຕີບພີ່ນ້ອງ ເພາະວ່າອ້າຍໆເພິ່ນກໍອອກໄປຊ່ວຍເຫຼືອຄົນເລື້ອຍໆພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ບ່າວຊາຍກໍຊິຂໍອວຍພອນໃຫ້ພໍ່ແມ່ FC ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ໄປ ພົບພໍ້ກັນໃໝ່ EP ໜ້າພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບາຍບາຍພີ່ນ້ອງ.